ອີແມ່ບໍ່ຮັກເຮົາຈັກໜ້ອຍດຽວ. ໂອ້ຍ ອີຫຼ້າຄຳແພງ ເປັນຫຍັງຄືນັ່ງໄຫ້ຄົນດຽວແບບນີ້ລະ? ນີ້ເຈົ້າຕາມຂ້ອຍມາເຮັດຫຍັງ? ສ່ຳນີ້ຍັງເຫັນຂ້ອຍທໍລະມານບໍ່ພໍບໍ່? ເຈົ້າເຮັດຊີວິດຂ້ອຍພັງແລ້ວ ແມ່ຂ້ອຍບໍ່ໃຫ້ຢູ່ເຮືອນອີກຕໍ່ໄປ. ຂ້ອຍຮູ້ແລ້ວ. ອາຈິນ ໃນເມື່ອຂ້ອຍເປັນຄົນເຮັດໃຫ້ຊີວິດເຈົ້າພັງ ຊັ້ນເຈົ້າກໍໄປຢູ່ກັບຂ້ອຍຊະ. ອາຈິນເປັນສາວເປັນແຊ ຊິໃຫ້ຢູ່ກັບເຈົ້າໄດ້ແນວໃດ? ເຮົາບໍ່ໄດ້ເປັນຫຍັງກັນ. ຄັນຊັ້ນກໍມາເປັນເມຍຂ້ອຍຕິລະ. ບໍ່ ບໍ່ ຂ້ອຍຊັງເຈົ້າ. ເອົາໜ້າ ຢູ່ນຳກັນໄປດົນໆກໍຮັກກັນເອງດອກ. ບໍ່ ຂ້ອຍຊິເອົາເຈົ້າໄປຢູ່ໃນວັງ. ໃນວັງອີ່ສັງ ເວົ້າສ່ຳເພິ່ນເປັນເຈົ້າຊາຍນີ້. ໃຊ່ ທີ່ຈິງແລ້ວຂ້າຄືເຈົ້າຊາຍອາຈ່ອຍລອຍ ແຫ່ງວັງໂຈໂຈ. ຮະ ເຈົ້າບໍ່ໄດ້ຕົວະຂ້ອຍບໍ່? ເນຍ ອີ່ຫຍັງ? ບໍ່ຕົກໃຈເລີຍບໍ່? ໂອ້ຍ ຊົງຜົມເຈົ້າຊາຍ. ໂອ້ໄມ່ ເຈົ້າຊາຍຈິງໆດ້ວຍ. ຖວາຍບັງຄົມພະເຈົ້າຂ້າ ເປັນບຸນຂ້ານ້ອຍມາກເລີຍທີ່ໄດ້ເຫັນໃກ້ຊິດຂະໜາດນີ້. ສາວທຸກຄົນເຫັນກໍເວົ້າແບບນັ້ນລະ. ເປັນຫຍັງເຈົ້າຊາຍຄືມາໃຊ້ຊີວິດເປັນຊາຍສາມັນແບບນີ້ລະ? ຍ້ອນໄປເມື່ອ 6 ປີກ່ອນ. ເຈົ້າຊາຍອາຈ່ອຍລອຍລູກແມ່ ແມ່ຂໍແນະນຳເຈົ້າຍິງຢີດາແຫ່ງວັງຫຼຽວເຈັນຊີ. ຄັບ ເປັນຫຍັງລະ? ຢູ່ຊື່ໆກໍມາແນະນຳ. ນີ້ລະຄືຄູ່ສົມລົດຂອງເຈົ້າໃນອະນາຄົດ. ເຮີ້ຍ ຜົວ ແມ່ຊິໃຫ້ຜົມແຕ່ງງານກັບຜູ້ຍິງຄົນນີ້ບໍ່? ຖືກຕ້ອງ ຄົນນີ້ແຫຼະເໝາະສົມກັບລູກທີ່ສຸດ ທັງຄວາມງາມ ກິລິຍາທ່າທາງ ແລະແວວຕາອັນເຊັກຊີ. ໂອ້ໄມ່ນະທ່ານແມ່ ຈ່ອຍຍັງບໍ່ທັນຢາກໄດ້ເມຍ. ນີ້ຂັດໃຈແມ່ບໍ່? ທ່ານພໍ່ເຈົ້າຝາກຄວາມຫວັງໄວ້ກັບເຈົ້າ. ເຈົ້າຕ້ອງເອົາເມຍ ແລະຜະລິດລູກຫຼາຍໆ ເພື່ອສືບທອດທາຍາດລຸ້ນຕໍ່ໆໄປ. ເຂົ້າໃຈໄໝ? ໂອ້ຍແມ່ ສ່ຳນີ້ເຮັດໃຫ້ພໍ່ເຈົ້າທີ່ຕາຍໄປແລ້ວບໍ່ໄດ້ບໍ່? ເຈົ້າຊາຍຈ່ອຍລອຍຖືກພະມະເຫສີບັງຄັບໃຫ້ແຕ່ງງານກັບເຈົ້າຍິງທີ່ເຂົາບໍ່ໄດ້ຮັກ ແລະນັ້ນຈຶ່ງເປັນເຫດເຮັດໃຫ້ເຈົ້າຊາຍປອມໂຕເປັນຄົນທຳມະດາໄປໃຊ້ຊີວິດຢູ່ນອກວັງ ເພື່ອທີ່ຈະບໍ່ໄດ້ແຕ່ງງານກັບເຈົ້າຍິງຢີດາ. ນັ້ນລະເລື່ອງທັງໝົດ. ຊີວິດເຈົ້າຊາຍກໍໜ້າສົງສານຢູ່ ແຕ່ທີ່ສັນກໍບໍ່ຮູ້ຊິປອບໃຈ ເພາະຊີວິດທີ່ສັນແຮ່ງອຸທາຫອນກວ່າເຈົ້າຊາຍອີກ. ເປັນຫຍັງຄືວ່າຊັ້ນລະ? ທີ່ສັນສູ້ຊີວິດຕັ້ງແຕ່ຍັງເປັນເດັກ ແມ່ຂອງສັນໃຊ້ສັນທຳງານຢ່າງທາດ. ຄັນຂາຍຂອງໄດ້ແມ່ຈຶ່ງໃຫ້ກິນເຂົ້າ ຄັນຂາຍບໍ່ໄດ້ກໍຖືກທຸບຕີ ແລະ